ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍສຸຂູສຸຄົນ ສຸໝ່ອງສຸບ່ອນເດີພີ່ນ້ອງເອີຍ. ບໍ່ໄດ້ລົງຄລິບດົນເຕີບພີ່ນ້ອງ. ມື້ນີ້ແມ່ນ້ອງເດືອນຍ້າຍງານເນາະ ຍ້າຍງານມາຢູ່ໃນເມືອງພີ່ນ້ອງ ຢູ່ຊາງຈູຄືເກົ່າ ແຕ່ວ່າຢູ່ໃນເມືອງ ເປັນອາລາໄບ. ເຖົ້າແກ່ເພິ່ນຊິໃຫ້ອອກໄປເຮັດງານແຕ່ລະມື້ເນາະ ກໍຄືແລ້ວແຕ່ເພິ່ນຊິໃຫ້ໄປເຮັດຫຍັງ ແຕ່ວ່າດວງດີພີ່ນ້ອງ ໄດ້ມາຢູ່ສວນສະຕໍ 3-4 ມື້ແລ້ວພີ່ນ້ອງ ມາຢູ່ສວນສະຕໍເບີຣີ. ຊອມ ສາຍຕາຊອມ ຢ້ານເຖົ້າແກ່ມາ. ສວນສະຕໍເບີຣີພີ່ນ້ອງ ນີ້ແຫຼະ ສິ່ງທີ່ແມ່ນ້ອງເດືອນໃຝ່ຝັນມາເກົາຫຼີເນາະ ໄດ້ເຮັດສວນສະຕໍກັບສວນອະງຸ່ນ ຖືວ່າຄຸ້ມແລ້ວ. ແມ່ມ ສູ້ບໍ່? ສູ້ຄືເກົ່າ ສວນແຕງກໍສູ້ ຄືເກົ່າ ຄືເກົ່າ ໄດ້ມານຳກັນຄືເກົ່າພີ່ນ້ອງ ກັບສ່ຽວຄູ່ໃຈ. ບ້ານເພິ່ນກໍບໍ່ໄກດອກ ຕິດກັບບ້ານພໍ່ນ້ອງເດືອນ. ເຮັດຫຍັງວະຕິພີ່ນ້ອງ? ໜີບແໜງ ໜີບຍອດ ຊຳກິ່ງຫັ້ນແຫຼະ. ລົດເຂັນຄູ່ໃຈ ຕັດອັນນີ້ມັນຖິ້ມພີ່ນ້ອງ ຕັດຍອດຫາກະປົງຖິ້ມ. ມື້ເຊົ້ານີ້ໜາວ ໜາວ ອາກາດ 2 ອົງສາ. ສວຍໆມາກໍມີແດດແດ່ຈັກໜ່ອຍ ໄຄແດ່ ແຕ່ວ່າຢູ່ສວນສະຕໍນີ້ມັນຊິຮ້ອນ. ເພິ່ນຫາກໍເປີດຜ້າກັ້ງຜ້າມ່ານອອກ ກາງຄືນເພິ່ນຊິປິດໄວ້. ເຂົາເອີ້ນລະບົບອີ່ຫຍັງເກາະ ລະບົບໄອເທັກຊະບໍ? ລະບົບນ້ຳທຸກ 1 ຊົ່ວໂມງ. ດຽວຊິໃຫ້ເບິ່ງເນາະ ແມ່ນ້ອງເດືອນບໍ່ມີຂາກ້ອງ ດຽວຊິໃຫ້ເບິ່ງໝູ່ເຮັດ. ເຮັດຈັ່ງໃດໝູ່? ໂອ້ຍ ຄາລົດເຂັນເນາະ ຕອດໆໆໆ ຕູດໆ ເຮັດຈັ່ງໃດ? ຊຳຍອດ ຊຳຍອດພີ່ນ້ອງເອີຍ ຈັບຍອດມັນຂຶ້ນມາໜີບ ໜີບ ຖືກໃຈແມ່ນ້ອງເດືອນຄັກ. ແມ່ນ້ອງເດືອນເປັນຜູ້ມັກກະເປົາ ເພິ່ນກໍເລີຍມັດກະເປົາໃຫ້ໄດ້ຜູ້ລະອັນພີ່ນ້ອງ ຖົງປຸຍ. ມັນຊິເປັນຈັ່ງຊີ້ ອັນນີ້ເຮົາຕັດຖິ້ມພີ່ນ້ອງເອີຍ ອັນນີ້ຕັດຖິ້ມ ເພິ່ນໃຊ້ກັນໄກຕັດ ໃຊ້ຄາວີຕັດ. ເອົ້າ ຕັດບໍ່ໄດ້ດອກ ມັນຫຍາບ. ນີ້ ຍອດໃຫຍ່ໆຈັ່ງຊີ້ ຕັດຖິ້ມເບິດອັນນີ້ພີ່ນ້ອງ. ນີ້ ປົກກະຕິກໍຊິໃຊ້ອັນມີດຕັດ ຕັດນີ້. ໂອ້ຍ ຕັດເບື້ອງຊ້າຍ ຕັດບໍ່ຄ່ອຍເປັນ. ແລ້ວກໍຊິຈັບຍອດມັນ ຍອດຈັ່ງຊີ້ ເອົາຍອດທີ່ມັນມີຮາກແບບນີ້ ຂຶ້ນ ກ່ຽວຂຶ້ນມາ ກ່ຽວຂຶ້ນມາຝັ່ງນີ້ແມະ ເຮົາກໍຊິມາສຽບໄວ້ ຊິມາເອົາອັນນັ້ນມາສຽບ ຫຼືຊິສຽບຈັ່ງຊີ້ກໍໄດ້. ໂອ້ຍ ມືດຽວເນາະ ເຮັດບໍ່ຄ່ອຍຖະໜັດ. ສຽບຈັ່ງຊີ້ ແລ້ວກໍເອົາອັນນັ້ນສຽບ ເອົາກິບແດງສຽບກິບລົງໄວ້ ຊິປະມານນີ້ລະງານ. ພຸ້ນ ຜູ້ນັ້ນ ຜີຫຼອກເດີ ຢູ່ໄກໝູ່ຫຼາຍ ຜີຫຼອກເດີ. ເອົາ ເຮັດຈັ່ງໃດ ເຮັດໃຫ້ເບິ່ງແດ່. ໂອ້ຍ ມຸມກ້ອງບັງ ສຽບໄວ້. ແລະ ງານຂອງເຮົາກະບໍ່ໄດ້ຍາກ ບໍ່ໄດ້ຊ້າອີ່ຫຍັງດອກ ງານສຽບ ງານສຽບ ສະບາຍຢູ່. ຈັບກ່ຽວຂຶ້ນມາສຽບໄວ້ຈັ່ງຊີ້ພີ່ນ້ອງ. ນີ້ເດ້ເຫງົາມັນ ເຫງົາມັນຢູ່ນີ້ ເພິ່ນກໍຊິຈັບຂຶ້ນມາ ຈັບຂຶ້ນມາ. ໂອ້ຍ ຕອບແສງ ຝັ່ງນີ້ເຮົາສຽບແລ້ວເລີຍ ສາມມື້ພີ່ນ້ອງ ສາມມື້ໄດ້ແຕ່ຫັ້ນມານີ້ ຍັງແຕ່ນີ້ໄປນີ້. ໂອ້ ມື້ນີ້ເຮົາກໍຊິໄດ້ໄປຮອດຫ້ອງນະ ມື້ອື່ນເຮົາຊິໄດ້ມາອີກບໍ່ຈັກ. ມັນໄດ້ບໍ່ຫຼາຍດອກ ຄືຈັ່ງອັນນີ້ ລອງແມ່ນ້ອງເດືອນສຽບ ເຫງົາມັນຢູ່ນີ້ ເອົາຂຶ້ນມາສຽບຢູ່ນີ້ ນີ້ ຊິເອົາຢູ່ນີ້ ອັນນີ້ກ່ຽວຂຶ້ນມາ ແລ້ວກໍມາສຽບໄວ້ນີ້ ເກັບຍອດ ໝ່ອງທີ່ເຮັດແລ້ວມັນຊິບໍ່ມີເດ້ ແປນເອີເຕີດເລີຍ. ຕ່າງກັບໝ່ອງທີ່ບໍ່ທັນເຮັດ ໝ່ອງທີ່ບໍ່ທັນເຮັດມັນຊິມີເດ້. ນີ້ ຄືຝັ່ງນີ້ເພິ່ນເຮັດແລ້ວມັນຊິບໍ່ມີຍອດ ແຕ່ຝັ່ງນີ້ເພິ່ນບໍ່ທັນເຮັດນີ້ ຍອດມັນຊິເຕັມຢູ່ ມັນຢ່ອນລົງມາ. ເຮົາກໍຊິຈັບກ່ຽວຂຶ້ນມາສຽບ ສຽບ ສຽບໄວ້. ອັນທາງນີ້ນະ ຕົ້ນສະຕໍມັນກຳລັງເປັນດອກພີ່ນ້ອງເອີຍ. ນີ້ດອກສະຕໍ. ແຕ່ຢູ່ຝັ່ງທີ່ເຮົາເຮັດມານະ ໝາກສຸກກໍມີ ໝາກໃຫຍ່ແດ່ກໍມີແລ້ວ. ອີ່ຫຍັງ? ເພິ່ນຈົ່ມອີ່ຫຍັງ? ຮະ? ກຳລັງເປັນ ອັນ ຈັກຈົ່ມຄົນດຽວ ຈັກເປັນອີ່ຫຍັງ ຜີຫຼອກເດີ. ເຮັດ ຊ້ຳຊິເຮັດ ເຖົ້າແກ່ບໍ່ຢູ່. ອັນນ່າ ເພິ່ນວ່າ ອັນ ແມ່ນ ເຂົາເຈົ້າວ່າສາມໝາກຂ້າງລ່າງນີ້ເພິ່ນຊິຕັດຖິ້ມ ເພິ່ນຢ້ານມັນບໍ່ໃຫຍ່ ເພິ່ນຊິເອົາແຕ່ໝາກຂ້າງເທິງໄວ້. ໄດ້ຍິນເຂົາວ່າ ເຂົາຂ່າວວ່າຈັ່ງຊັ້ນ ແລ້ວກໍຕ້ອງຢູ່ໄປເບິ່ງມັນຊິເປັນຈັ່ງໃດ. ງານເຮັດງານພີ່ນ້ອງ. ກີບເບິດຫວາ? ໂອ້ ເຫັນບໍ່ ເມື່ອຄືນນີ້ ງານຢູ່ນີ້ນະຄັກໆ ພີ່ນ້ອງເອີຍ. ເຖົ້າແກ່ກໍດີດີ ເຖົ້າແກ່ເພິ່ນບໍ່ໄດ້ມາໃກ້ເດ້ພີ່ນ້ອງ. ເຖົ້າແກ່ເພິ່ນອັນມາປະໃຫ້ເຮົາເຮັດ ແລ້ວເພິ່ນກໍເມືອ ເພິ່ນມີແຕ່ມາເບິ່ງໜ້າງານ. ມື້ວານນີ້ເພິ່ນມາ ເພິ່ນມາເອີ້ນເຮົາຂຶ້ນຕອນ 5 ໂມງເນາະ. ເຮົາເຮັດຈົນຮອດອັນ 5 ໂມງເຄິ່ງ ເຮົາບໍ່ຍອມຂຶ້ນ. ເຮົາເຮັດໄປເລື້ອຍໆ ເຮົາຖ້າໃຫ້ເພິ່ນເອີ້ນພີ່ນ້ອງ ເພາະວ່າປົກກະຕິ 5 ໂມງເລີກ. ເຮົາເຮັດຖ້າໃຫ້ເພິ່ນເອີ້ນ ເພິ່ນມາ ເພິ່ນມາເອີ້ນເຮົາຂຶ້ນ ເພິ່ນຄວັກ ຂຶ້ນມາ ຂຶ້ນມາ ເພິ່ນວ່າ. ອັນເພິ່ນເວົ້າພາສາເກົາຫຼີຫັ້ນແຫຼະ ອັນ ໂຢກີ ໂຢກີ ບໍ່ແມ່ນ ບໍ່ ອີ່ຫຍັງເກາະ ເພິ່ນເວົ້າອີ່ຫຍັງເກາະ ອັນເພິ່ນເອີ້ນມານີ້ຫັ້ນນະ ໂຢກີຫັ້ນແຫຼະເນາະ. ເຮົາກໍໄປ ໄປ ເພິ່ນບອກ ໂອ້ ຊົວໆ ລາວໂອຊີຊົວ ເພິ່ນວ່າ ເພິ່ນເອົາຕິບໃຫ້ຄົນລະໝື່ນ ເພິ່ນເອົາຕິບໃຫ້ຄົນລະໝື່ນ ແລ້ວເພິ່ນບອກ ອັນ ວອນຈິນ ເພິ່ນວ່າ ປິດປາກ ເພິ່ນບໍ່ໃຫ້ບອກຫົວໜ້າພີ່ນ້ອງ. ເພິ່ນເອົາຕິບໃຫ້ ມື້ນີ້ເພິ່ນເອົາມາອີກ ຟັງເບິ່ງມື້ອື່ນຊິໄດ້ມາອີກບໍ່. ໂອ້ ກໍໄດ້ເປັນລູກນ້ອງແລ້ວຄືຊິດີ. ເພິ່ນເອົາມາຖິ້ມໄປເລີຍເດ້ພີ່ນ້ອງ ເພິ່ນເອົາມາຖິ້ມໄວ້ ເພິ່ນບໍ່ໄດ້ມາໃກ້ເດ້ ຮັກຊອງ ບາງຢ້ານເພິ່ນລອຍມາ. ແຕ່ກໍຊິມີຜູ້ຊອມໃຫ້ເພິ່ນຢູ່ຫັ້ນລະ ແຕ່ບໍ່ມີກ້ອງເດ້ ເຮົາລຳເບິດແລ້ວກໍບໍ່ມີກ້ອງ ເລີຍລັກຖ່າຍຄລິບມາສາມມື້ແລ້ວພີ່ນ້ອງ ມາສາມມື້ ສີ່ມື້ນີ້ເນາະ ກໍເລີຍມາລັກຖ່າຍຄລິບໃຫ້ເບິ່ງ. ແຕ່ລະມື້ນະໄປເຮັດອັນໝາກພັບ ເອົ້າ ຍົກລົດເຂັນໄປ ເຮີ້ຍ ກ້ອງຍັງເຄື່ອນທີ່ໄດ້ເດ້. ທຳງານວົນໄປ. ທຳຊິວໆ ຊິວໆ ຊິວໆ ໜ້ອຍວ່າໄປຊັ້ນ. ມື້ເຊົ້ານີ້ມີເອຟເຟັກພໍຂາດຢູ່ຫະ? ຮະ? ມີເອຟເຟັກກັບໄອອັນດຽວກັນຫະ ເອີ ເຊົ້າໆ ໂອ້ໂຫ ຫັກສຽງເອີ້ນມາໃສ່ນະ ສຽງອີດຽວ. ເອີ ສຽງເອີ້ນໃສ່ ສຽງອີດຽວແຫຼະ ເອົາເກັບດີເນາະ. ເຫັນສອງຄົນຢູ່ ຫາບໍ່ຮູ້ວ່າເປັນໃຜ. ອັນ ມີຄົນແຊັດມາຖາມແມ່ນ້ອງເດືອນ ແມ່ນ້ອງເດືອນຢູ່ຕໍ່ບໍ່? ແມ່ນພີ່ນ້ອງເອີຍ ແມ່ນ້ອງເດືອນຢູ່ຕໍ່ 3 ເດືອນ ພຸ້ນແຫຼະ ຊິໄດ້ກັບເດືອນອັນ ເດືອນ 1 ເດືອນມັງກອນເດ້ເນາະໝູ່. ຊິໄດ້ກັບເດືອນມັງກອນ ອັນຄົນໄທເພິ່ນເອີ້ນເດືອນຫຍັງເກາະ ມັກກະລາຄົມບໍ? ແມ່ນບໍ່? ເພິ່ນເອີ້ນອີ່ຫຍັງເກາະ? ບ້ານເຮົາເອີ້ນມັງກອນ ເດືອນ 1 ຫັ້ນນະ ເພາະວ່າເບິດ ແມ່ນ້ອງເດືອນເບິດກຳນົດເດືອນ 10 ພີ່ນ້ອງ ເດືອນຕຸລາ ຖ້າເຮົາຢູ່ຕໍ່ກໍຮອດເດືອນ 1 ເຮົາກໍໄດ້ກັບ. ກ້ອງຕົກພີ່ນ້ອງເອີຍ. ຕຽມແລ່ນ ຜີໜ້ອຍຕຽມແລ່ນ. ອັນນະ ລອນ ເຈ້ກຳ ມື້ວານນີ້ໄປເກັບຜັກກາດ ຕຳຫຼວດລົງ ຕມ ລົງ ແລ້ວກໍແລ່ນນຳເຂົາ ແລ່ນອີ່ຫຍັງ ແລ່ນໄປໄດ້ໜ້ອຍໜຶ່ງ ຄິດພໍ້ ກູແລ່ນເຮັດຫຍັງວະ ເຈົ້າຂອງບໍ່ຖືກກົດໝາຍ ອັນພວກອັນຜີເຂົາເຈົ້າແລ່ນ ແລ່ນນຳເຂົາ ແລ່ນໄປໄດ້ໜ້ອຍໜຶ່ງ ຄິດພໍ້ ບໍ່ ກໍເປັນອັນນັ້ນ ເຂົາແລ່ນກໍແລ່ນນຳເຂົາກໍ ແຕ່ຄິດພໍ້ ບັດນີ້ ກູແລ່ນເຮັດຫຍັງວະລາວ ກໍເລີຍຢຸດ ກໍເລີຍຢຸດ ໄດ້ເຕີບຢູ່ ຫົວຂວັນລາວມື້ຄືນນີ້ ເຈົ້າແລ່ນເຮັດຫຍັງ ອ້າຍກໍເລີຍວ່າ ຕັດຖິ້ມ ມັນຫຼາຍໂພດ ເຮົາກໍຕັດຖິ້ມ ແບບວ່າອັນ ຕົ້ນໜຶ່ງເພິ່ນເອົາຍອດດຽວ ແຕ່ຖ້າຍອດມັນບໍ່ມີອັນຮາກຈັ່ງຊີ້ ເຮົາກໍຕັດຖິ້ມ ເອົາແຕ່ຍອດທີ່ມັນມີຮາກແບບນີ້ ມັນຊິມີຮາກຂາວໆ ສະບາຍຢູ່ພີ່ນ້ອງ ໜາວ ຍັງບໍ່ໄດ້ເອົາຜ້າປິດຄໍ ໃສ່ຈົນອ້ວນພີ່ນ້ອງ ໃສ່ຈົນອ້ວນ ໄປລະເລີຍພີ່ນ້ອງ ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ ຜິດພາດປະການໃດຂໍໂທດຂໍອະໄພ FC ທຸກທ່ານເນາະ ພົບກັນໃໝ່ຄລິບໜ້າພີ່ນ້ອງຈ້າ ກາບສະບາຍດີ.